ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການເອົາແປງໄຟລ໌ເອກະສານໃຫ້ເປັນໄຟລ໌ຮູບພາບ. ຂັ້ນຕອນການສ້າງໄຟລ໌ຮູບພາບ ຫຼື ໄຟລ໌ເອກະສານ ໃນເວີດເຮົາຂຶ້ນມາ ແລ້ວກະໃຫ້ເຊບໄປໄວ້ໃນທີ່ເຮົາຕ້ອງການ. ຫຼັງຈາກນັ້ນເຮົາເຂົ້າກູເກີນ ແລ້ວພິມຄຳວ່າ Word to JPNG ເຮົາຈະເຂົ້າໄປເວັບໄຊທີ່ແປງ DOC ເນາະ. ຫຼັງຈາກນັ້ນໃຫ້ເຮົານຳເອກະສານເຮົາທີ່ເຮົາສ້າງໄວ້ອອກມາ. ຕົວນີ້ເນາະ ອອກມາເພິ່ນ ເມື່ອໄດ້ເປັນອອກມາແນວນີ້ແລ້ວ ແລ້ວຄລິກເຂົ້າໄປທີ່ແປງໄຟລ໌ ແປງໄຟລ໌ຊື່ໆ ແລ້ວເຮົາຈະທຳການດາວໂຫຼດໄວ້. ນີ້ເນາະ ເຮົາກໍໄດ້ຈາກໄຟລ໌ເອກະສານເປັນໄຟລ໌ຮູບພາບຂອງເຮົາຮຽບຮ້ອຍແລ້ວ. ເຊິ່ງລິງແປງໄຟລ໌ຈະເອົາລົງໄວ້ໃນທາງລຸ່ມຄລິບເນາະ.